ສະບາຍດີພີ່ນ້ອງ ມາ ມື້ນີ້ກໍເຮັດຫໍ່ໝົກປານິນພີ່ນ້ອງເອີຍ ໝົກໜຶ້ງປານິນ. ມື້ນີ້ກໍບໍ່ມີຫຍັງກິນ ມື້ນີ້ກໍພີ່ນ້ອງເອີຍ ປານິນໄດ້ແຕ່ມື້ນັ້ນແຫຼະ ປາ 2 ໂລກວ່າໆແຫຼະ ໂຕນີ້ກໍໄດ້ພີ່ນ້ອງເອີຍ. ນີ້ເບິ່ງແມ່ຄົວກໍນີ້ ນີ້ລະ ແມ່ຄົວເຮົາກໍເຮັດກິນວ່າຊັ້ນເນາະ ວ່າຊິ ຍາມແລງໆ ມື້ນີ້ກໍບໍ່ມີຫຍັງກິນ ເລີກງານເລີກການພີ່ນ້ອງເອີຍ ວ່າຊິໝົກປານິນນີ້ແຫຼະພີ່ນ້ອງເອີຍ. FC ທັງຫຼາຍກະ ຖ້າຜູ້ໃດມາເຫັນກະກົດໄລ້ກົດແຊນີ້ເດີພີ່ນ້ອງເດີນະ. ດຽວຖ້າລໍອັນ EP ທີ 2 ພີ່ນ້ອງ ວ່າຕອນມັນສຸກວ່າໜ້າຕາມັນຊິເປັນຈັ່ງໃດພີ່ນ້ອງ ຕິດຕາມເດີຈ້າ. ສະບາຍດີພີ່ນ້ອງ ມາ ມາຕໍ່ EP ທີ 2 ບາດນີ້ກໍ ໂອ້ຍ ໜຶ້ງແລ້ວໝົກແລ້ວພີ່ນ້ອງ ໃສ່ເຂົ້າເບືອເດ້ພີ່ນ້ອງເອີຍ. ນີ້ນະ ໝົກໜຶ້ງໃສ່ເຂົ້າບົງເຂົ້າເບືອ ນ້ຳໜຽວໆ ຮ້ອນໆ ເບິ່ງ ຊີມເບິ່ງ ແມ່ນມັນແຊບພີ່ນ້ອງເອີຍ ໝົກໜຶ້ງປານິນພີ່ນ້ອງ. ມາ ມາ FC ຜູ້ໃດບໍ່ທັນໄດ້ຄົງກິນເຂົ້າລົງເຂົ້າແລງກໍມາເດີ FC ມາດູ ບ່າວຊິຈວດດູຈັກບາດ. ເບິ່ງ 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 ຊີມເບິ່ງເດີພີ່ນ້ອງເດີ ຟັງສຽງ ຕອນປານິນໃຫຍ່ໆ ພີ່ນ້ອງເອີຍ ເປື່ອຍໆ ພີ່ນ້ອງເອີຍ. ມາ ໄວ້ບໍ່ທັນໄດ້ກິນກໍມາກິນກັບບ່າວເດີ. ເວົ້າຫຼາຍຢ່າຫ່າງ FC ທັງຫຼາຍ ທັງໄທ ທັງລາວ ທັງໃຕ້ ທັງເໜືອ ທາງໃດກໍແລ້ວແຕ່ ກົດໄລ້ກົດແຊ ຝາກຄລິບແດ່ເດີ ອ້ອມອົກອ້ອມໃຈນຳພໍ່ແມ່ພີ່ນ້ອງທຸກຄູ່ທຸກຄົນ ນຳຜູ້ໃຫຍ່ໃຈດົງໃຈດີກໍໄດ້. ອ້າວ ຈວດໆ ພີ່ນ້ອງ.